ເຫັນພາບນີ້ແລ້ວກໍໜ້າສົງສານຄົນລາວເຮົາຫຼາຍໆຄົນເນາະທຸກຄົນ. ໄປຕໍ່ບັດຢູ່ສະແກ້ວວ່າເມື່ອຍແລ້ວ, ອັນນີ້ຕ້ອງມາຕໍ່ຢູ່ໜອງຄາຍທຸກຄົນ. ຫາເງິນມາເພື່ອຊິໄດ້ແຕ່ລະບາດເນາະ, ບໍ່ແມ່ນຂອງງ່າຍ. ມາຕໍ່ບັດກໍແພງ, ກໍຕ້ອງຢຸດງານອີກ. ກໍຢາກແນະນຳໃຫ້ທຸກຄົນເຮັດບັດ MOU ໃຫ້ມັນເຮັດງານຖືກຕ້ອງຕາມກົດໝາຍດີກວ່າ. ບໍ່ຕ້ອງມາສ່ຽງ, ບໍ່ຕ້ອງມາເດີນທາງໄກແບບນີ້. ທີ່ມາຕໍ່ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັນຢູ່ຫ້ອງນອນອີກແລ້ວພີ່ນ້ອງ. ຄົນນ້ອຍກໍຫຼັບເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ຫາກໍມາແຕ່ນາເນາະພີ່ນ້ອງເນາະ. ກໍກິນເຂົ້າກິນນ້ຳ ອາບນ້ຳອາບໃນ ແລ້ວກໍຕຽມຊິນອນແລ້ວ. ບາດທີນີ້ຊ່ວງນີ້ກໍເປັນຊ່ວງທີ່ບຸກນາຢ່າງໜັກເລີຍເນາະພີ່ນ້ອງ. ກໍເຫຼືອອີກປະມານ 4-5 ມື້ ຄືຊິສຳເລັດເນາະພີ່ນ້ອງ ການດຳນາຂອງປີນີ້ເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍມີເລື່ອງລາວດີໆອີກແລ້ວເນາະພີ່ນ້ອງ. ກະມີ FC ທາງຝັ່ງສະກົນນະຄອນ ເພິ່ນກະສົ່ງເລື່ອງລາວນີ້ມາໃຫ້ສາວຫຼ້າເຮັດຄລິບອີກແລ້ວເນາະພີ່ນ້ອງ. ກໍຂໍຂອບຄຸນທາງຄຸນພີ່ເພິ່ນຫຼາຍໆເນາະ ທີ່ແບບຄອຍຫຍິບຍື່ນເລື່ອງລາວດີໆມາໃຫ້ນ້ອງເຮັດຄລິບເນາະພີ່ນ້ອງ. ສາວຫຼ້າກໍຢາກເວົ້າກ່ຽວກັບແຮງງານລາວເນາະ ທີ່ຊ່ວງນີ້ກໍເປັນຊ່ວງທີ່ລຳບາກເນາະພີ່ນ້ອງ ເພາະວ່າທາງຝັ່ງກຳປູເຈຍເພິ່ນກໍໄດ້ປິດດ່ານເນາະພີ່ນ້ອງເນາະ. ການຕໍ່ບັດຕໍ່ເບີກໍຄ່ອນຂ້າງຊິລຳບາກເນາະພີ່ນ້ອງ. ສາວຫຼ້າກໍຢາກມາໃຫ້ກຳລັງໃຈພີ່ນ້ອງຊາວລາວເນາະ ໃຫ້ພາກັນສູ້ໆເນາະ. ຄືຢ່າງຊ່ວງນີ້ກໍເປັນຊ່ວງທີ່ແບບວ່າ ທາງຝັ່ງກຳປູເຈຍເພິ່ນປິດດ່ານເນາະ ກະຊິໄດ້ຮັບຄວາມເດືອດຮ້ອນເນາະພີ່ນ້ອງ. ຄົນທີ່ເຂົາເຈົ້າໄປຕໍ່ບັດທຸກເດືອນຫັ້ນນະພີ່ນ້ອງ ກະຊິລຳບາກແດ່ນະ. ແຕ່ກະຍັງໂຊກດີເດ້ພີ່ນ້ອງ ຊ່ວງນີ້ຫາໄດ້ 2 ເດືອນເນາະພີ່ນ້ອງເນາະ 2 ເດືອນໄປຕໍ່ຄັ້ງໜຶ່ງເນາະ. ນີ້ແຫຼະພີ່ນ້ອງ ຄວາມໃຈດີຂອງຝັ່ງໄທ. ເວົ້າແລ້ວ ແລ້ວກະເຂົ້າເລື່ອງຍ້ອງປະເທດໄທອີກແລ້ວເນາະພີ່ນ້ອງ. ບໍ່ໃຫ້ຍ້ອງຈັ່ງໃດເນາະ ກະມັນເປັນສິ່ງທີ່ແບບວ່າ ພີ່ນ້ອງຊາວລາວນີ້ຊິໄດ້ແບບຮັບສິດທິດີໆຈາກພີ່ນ້ອງຝັ່ງໄທນີ້ແບບກ່ອນຊາດໃດເດ້ເນາະ ກ່ອນຊາດອື່ນຫັ້ນນະ. ຄືຢ່າງຈາກແຕ່ກ່ອນນີ້ໃຫ້ເດືອນໜຶ່ງເນາະ ມາຊ່ວງນີ້ໃຫ້ 2 ເດືອນເນາະພີ່ນ້ອງ. ຄືຢ່າງສາວຫຼ້າເຫັນທາງພີ່ນ້ອງ FC ເວົ້າວ່າ ທາງຝັ່ງມຽນມາອາດຊິປະມານ 14 ມື້ເນາະພີ່ນ້ອງເນາະ. ຝັ່ງກຳປູເຈຍນີ້ປະມານ 7 ມື້ເນາະ. ຖ້າຫາກວ່າສາວຫຼ້າເວົ້າຜິດກໍຂໍໂທດເດີພີ່ນ້ອງ ສາວຫຼ້າກໍບໍ່ໄດ້ສຶກສາເນາະພີ່ນ້ອງເນາະ. ແຕ່ວ່າທີ່ແນ່ໆຫາ ຝັ່ງບ້ານສາວຫຼ້ານີ້ ຄົນລາວນີ້ຊິໄດ້ 2 ເດືອນເນາະພີ່ນ້ອງເນາະ 2 ເດືອນຕໍ່ເທື່ອໜຶ່ງເນາະ. ໂອ້ ໃຊ້ຄຳວ່າເປັນປີລະມັ້ງ ເພາະວ່າຕັ້ງແຕ່ສາວຫຼ້າໄປກຸງເທບ ຊ່ວງເດືອນ 8 ເດືອນ 9 ປີທີ່ແລ້ວເນາະພີ່ນ້ອງເນາະ ວ່າສາວຫຼ້າປະທັບຕາເຂົ້າໄປນີ້ ທາງເຈົ້າໜ້າທີ່ເພິ່ນບອກວ່າ ຢູ່ໄດ້ 2 ເດືອນເດີ ເພິ່ນວ່າ. ຈົນຮອດທຸກມື້ນີ້ກະຍັງໄດ້ 2 ເດືອນຄືເກົ່າເນາະພີ່ນ້ອງ. ກະຍັງໂຊກດີຕົງນີ້ເນາະ ແບບວ່າບໍ່ໄດ້ໄປທຸກເດືອນຫັ້ນນະພີ່ນ້ອງ 2 ເດືອນໄປເທື່ອໜຶ່ງຫັ້ນນະ. ສາວຫຼ້າກະຢາກມາເວົ້າກ່ຽວກັບແຮງງານລາວນີ້ແຫຼະເນາະ ທີ່ເຂົາໄປເຮັດງານຢູ່ໄທຫັ້ນນະພີ່ນ້ອງ. ຖ້າຫາກວ່າເປັນໄປໄດ້ຫັ້ນນະພີ່ນ້ອງ ພາກັນຟ້າວເຮັດ MOU ເດີ ເພາະວ່າທຸກມື້ນີ້ MOU ນີ້ກະບໍ່ໄດ້ແພງເດ້ພີ່ນ້ອງເອີຍ ຢູ່ໃນໝື່ນກວ່າບາດ 11,000 12,000 ກໍເຮັດໄດ້ແລ້ວຫັ້ນນະພີ່ນ້ອງ ກໍບໍ່ໄດ້ໃຊ້ເວລາດົນອີກຕ່າງຫາກຫັ້ນນະ. ຟ້າວພາກັນເຮັດ MOU ຊິດີກວ່າເນາະ ເຮົາບໍ່ຕ້ອງແບບໄປຕໍ່ບັດບ່ອຍຫັ້ນນະ. ແລະອີກຢ່າງກະການຕໍ່ບັດນະ ກະໜຶ່ງກະຄືເສຍເງິນເນາະພີ່ນ້ອງເນາະ ສອງກະຄືເສຍເວລາ ເສຍການເສຍງານຫັ້ນນະພີ່ນ້ອງ ສາມກະສ່ຽງກັບການເກີດອຸບັດຕິເຫດໂນ່ນນີ້ນັ້ນຫັ້ນນະພີ່ນ້ອງ. ສາວຫຼ້າກະເຫັນຕາມຂ່າວຕາມອີ່ຫຍັງຫັ້ນນະ ແບບວ່າແຮງງານລາວໄປຕໍ່ບັດກະແບບເກີດອຸບັດຕິເຫດຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າຫົດຫູ່ເນາະ. ໃຫ້ພາກັນເຊຟເຈົ້າຂອງໃຫ້ດີທີ່ສຸດເນາະພີ່ນ້ອງ. ກະຄືແບບວ່າມີໂອກາດເຮັດບັດ ເຮັດບັດໄປເລີຍ ເຮັດ MOU ນີ້ມັນຊິສະດວກສະບາຍຫຼາຍຢ່າງເນາະພີ່ນ້ອງເນາະ. ຄືຢ່າງສາວຫຼ້າເວົ້າໄປຫັ້ນແຫຼະ ຊິໄດ້ຮັບສິດທິຕ່າງໆນານາເທົ່າທຽມກັບຄົນໄທເນາະພີ່ນ້ອງເນາະ ຊິໄດ້ມີສະຫວັດດີການໂນ່ນນີ້ນັ້ນຫັ້ນນະພີ່ນ້ອງ. ເຮົາແບບວ່າເຊຟເຈົ້າຂອງດີທີ່ສຸດເນາະ. ສາວຫຼ້າກະໄປເຫັນຄລິບເນາະ ທີ່ແບບວ່າພີ່ນ້ອງແຮງງານລາວຫັ້ນນະ ເພິ່ນແບບວ່າຈາກແຕ່ກ່ອນກະໄປຕໍ່ບັດຢູ່ສະແກ້ວເນາະ ທາງຝັ່ງສະແກ້ວເພິ່ນກະໄດ້ປິດດ່ານອີ່ຫຍັງປະມານນີ້ຫັ້ນນະ ເພາະວ່າມີເລື່ອງແບບຜິດພາດກັນລະຫວ່າງກຳປູເຈຍກັບຝັ່ງໄທເນາະ ເຂົາເຈົ້າກະເກີດການປິດດ່ານເກີດຂຶ້ນເນາະ. ພີ່ນ້ອງຝັ່ງລາວເຮົາກະເດືອດຮ້ອນໄປຕາມກັນເນາະພີ່ນ້ອງ ເພາະວ່າແຕ່ກ່ອນນະໄປຕໍ່ຢູ່ສະແກ້ວເນາະ ພໍສະແກ້ວປິດແລ້ວກະຊິພາກັນແບບວ່າໄປໜອງຄາຍນະພີ່ນ້ອງ ຄ່ອນຂ້າງຊິໃຊ້ເວລາດົນກວ່າເກົ່າເນາະ ແລ້ວກະໃຊ້ເງິນຫຼາຍກວ່າເກົ່າເນາະພີ່ນ້ອງ. ຄືຢ່າງຄອບຄົວສາວຫຼ້າກະມີຢູ່ສອງຄົນເນາະ ມີນ້ອງສະໃພ້ກັບນ້ອງສາວເນາະພີ່ນ້ອງ ທີ່ແບບວ່າຍັງຢູ່ໃນຊ່ວງຕໍ່ບັດຢູ່ເນາະ ແຕ່ວ່າເຂົາເຈົ້າແລ່ນ MOU ຊິແລ້ວແລ້ວເດີພີ່ນ້ອງ ອີກປະມານເດືອນກວ່າໆ ກໍຄືໄດ້ຮັບບັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ສາວຫຼ້າກະໄດ້ສອບຖາມທາງນ້ອງ ເພິ່ນບອກວ່າໄປຕໍ່ຢູ່ໜອງຄາຍ ເພິ່ນວ່າຊິໃຊ້ເວລາຫຼາຍກວ່າເກົ່າ ແລ້ວກະໃຊ້ເງິນເພີ່ມຂຶ້ນກວ່າເກົ່າເນາະ ຈາກທີ່ວ່າໄປຕໍ່ຢູ່ສະແກ້ວນີ້ຫາ ໄປກັບຫາ 1,000 ບາດເນາະພີ່ນ້ອງ ພໍມາຕໍ່ຢູ່ໜອງຄາຍປຸບຫາ ເປັນ 1,500 ບາດທັນທີເນາະພີ່ນ້ອງເນາະ. ສ່ວນນ້ອງສະໃພ້ສາວຫຼ້າເພິ່ນໄປຕໍ່ລ່າສຸດນີ້ຫາ ເພິ່ນຖືກປັບ 2 ມື້ພີ່ນ້ອງ ເພາະເພິ່ນຢູ່ເກີນໄປ 2 ມື້ເນາະ ກະເສຍ 1,000 ບາດເນາະ ມື້ລະ 500 ບາດເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າເຖິງຢາກແນະນຳຫັ້ນນະ ໃຫ້ພີ່ນ້ອງຊາວລາວທຸກຄົນນີ້ຟ້າວເຮັດ MOU ເນາະ ມັນຈັ່ງຊິໄດ້ສະດວກສະບາຍຫັ້ນນະພີ່ນ້ອງ. ຄືຢ່າງສາວຫຼ້າເຫັນຂ່າວເຫັນຄລິບເນາະ ດຽວສາວຫຼ້າຊິຂຶ້ນຄລິບໃຫ້ເບິ່ງເນາະ ເພິ່ນບອກວ່າ ຖ້າຫາກວ່າໄປຕໍ່ບັດທຸກເດືອນນະ ຊິຕົກປີລະ 20,000 ກວ່າບາດເນາະພີ່ນ້ອງ. ຖ້າຫາກວ່າເຮັດ MOU ຊິຕົກແຄ່ 10,000 ກວ່າບາດ 10,000 ກວ່າບາດ 10,000 12,000 ຫັ້ນນະ ໃຫ້ຟ້າວພາກັນເຮັດດີກວ່າເນາະ. ຖ້າຫາກວ່າເປັນສາວຫຼ້ານີ້ ສາວຫຼ້າຊິຟ້າວເຮັດ MOU ເລີຍເນາະ ເຮົາຊິແບບວ່າຢູ່ໃນປະເທດໄທແບບຍາວໆຫັ້ນນະພີ່ນ້ອງ ແລ້ວກໍໄດ້ຮັບສິດທິຕ່າງໆນານາເທົ່າທຽມກັບຄົນໄທເລີຍເນາະພີ່ນ້ອງ. ໂດຍສ່ວນຕົວຂອງສາວຫຼ້ານະ ສາວຫຼ້າບໍ່ເຄີຍໄປຕໍ່ບັດແບບນີ້ເນາະພີ່ນ້ອງ ເພາະວ່າສາວຫຼ້າເຂົ້າໄປປຸບ ສາວຫຼ້າກໍຊິຢູ່ໃນລະບົບແບບວ່າບັດຕ່າງດ້າວເນາະ ກະຊ່ວງເຮັດແບບວ່າ ທລ 38 ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ສາວຫຼ້າຊິບໍ່ໄດ້ຢູ່ໃນຊ່ວງ MOU ເນາະ ເພາະວ່າສາວຫຼ້າເຂົ້າໄປແບບເດີນເລື່ອງ ເຮັດຢູ່ກັບເຖົ້າແກ່ຢູ່ຝັ່ງໄທເລີຍຫັ້ນນະພີ່ນ້ອງ. ສາວຫຼ້າກໍເລີຍບໍ່ໄດ້ແບບວ່າໄປຕໍ່ບັດແບບນີ້ເນາະ. ພໍມາຢູ່ຊ່ວງຍຸກບັດທະຫານຫັ້ນນະພີ່ນ້ອງ ຊ່ວງບັດທະຫານ ສາວຫຼ້າກະເຮັດບັດທະຫານມາ ກະເປັນແບບວ່າອີ່ຫຍັງ ບັດແຮງງານຕ່າງດ້າວສີຊົມພູນະພີ່ນ້ອງ ບັດສີຊົມພູເນາະ. ສາວຫຼ້າກະຊິໄດ້ຈາກຫັ້ນມາເນາະ ແລ້ວກະມາແລ່ນເປັນເຫຼັ້ມ Work Permit ເນາະ ແລ້ວກະເປັນວີຊາ ພາສປອດຫັ້ນນະພີ່ນ້ອງ. ສາວຫຼ້າຊິໄດ້ແບບນັ້ນມາເລີຍເນາະ ສາວຫຼ້າກໍເລີຍຊິບໍ່ໄດ້ເຄີຍໄປຕໍ່ແບບທຸກເດືອນອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າແບບບໍ່ຕ້ອງໄປຕໍ່ນີ້ ເຮັດ MOU ນີ້ມັນສະດວກສະບາຍເນາະພີ່ນ້ອງເນາະ. ເຮົາບໍ່ຕ້ອງໄປຕໍ່ ແລ້ວກະເຮົາຊິໄດ້ຢູ່ປະເທດໄທຍາວໆ ໄດ້ໄປແຄ່ລາຍງານຕົວນະ ທຸກ 90 ວັນເຮົາຕ້ອງໄປລາຍງານຕົວເນາະພີ່ນ້ອງ ເພາະວ່າເຮົາຕ້ອງໄປລາຍງານເພິ່ນວ່າເຮົາຢູ່ປະເທດໄທນີ້ຄົບ 90 ວັນແລ້ວນະ ເຮົາກະໄປລາຍງານຕົວແຄ່ນັ້ນເນາະພີ່ນ້ອງ. ເຮົາກໍບໍ່ຕ້ອງເສຍຄ່າໃຊ້ຈ່າຍອີ່ຫຍັງມາກມາຍເນາະ 3 ເດືອນໄປເທື່ອໜຶ່ງ ໄປລາຍງານຕົວຢູ່ໃນ ຕມ ຫັ້ນນະພີ່ນ້ອງ. ສາວຫຼ້າຊິຢູ່ໃນລະບົບແບບນີ້ເນາະ ສາວຫຼ້າຊິບໍ່ໄດ້ແບບວ່າຢູ່ໃນລະບົບແບບໄປຕໍ່ທຸກເດືອນທຸກເດືອນອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າກະເຫັນຂ່າວເຫັນຄາວເນາະ ກະຂໍເປັນກຳລັງໃຈໃຫ້ພີ່ນ້ອງຊາວລາວເນາະ. ຊ່ວງນີ້ກະອົດທົນໄປກ່ອນເນາະ ຄົນໃດທີ່ກຳລັງຢູ່ໃນຊ່ວງແລ່ນ MOU ກະພາວະນາໃຫ້ MOU ອອກໄວໆເນາະ ໂດຍທີ່ບໍ່ຕ້ອງໄປຕໍ່ບ່ອຍໆອີ່ຫຍັງແບບນີ້ເນາະ. ຄົນໃດທີ່ຍັງກຳລັງເລີ່ມກະສູ້ໆເດີ ຢ່າງໜ້ອຍກະ 2 ເດືອນຕໍ່ເທື່ອໜຶ່ງເນາະ. ທີ່ຄົນໃດທີ່ຍັງບໍ່ທັນເລີ່ມຊິເຮັດ ແບບວ່າຕໍ່ 2 ເດືອນເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງອີ່ຫຍັງແບບນີ້ຫັ້ນນະ ໃຫ້ຟ້າວພາກັນເຂົ້າລະບົບແຮງງານແບບເຕັມຮູບແບບເນາະ ເຮົາຈັ່ງຊິໄດ້ແບບປອດໄພເນາະພີ່ນ້ອງເນາະ. ແລ້ວກະບໍ່ຕ້ອງເສຍເວລາໄປຕໍ່ທຸກເດືອນອີ່ຫຍັງປະມານນີ້ ເຮົາກະຊິບໍ່ໄດ້ແບບສ່ຽງກັບການເກີດອຸບັດຕິເຫດຕ່າງໆນານາຫັ້ນນະພີ່ນ້ອງ. ຄືຢ່າງຊ່ວງນີ້ສາວຫຼ້າກະເຫັນພີ່ນ້ອງຊາວລາວນີ້ຫາ ຫຼັ່ງໄຫຼເຂົ້າໄປເຮັດງານຢູ່ຝັ່ງໄທນີ້ຫຼາຍແຮງເນາະພີ່ນ້ອງເນາະ. ສາວຫຼ້າກະເປັນກຳລັງໃຈໃຫ້ທຸກຄົນສູ້ໆເນາະ ໃຫ້ພາກັນເຂົ້າໄປຫາເງິນ ແລ້ວກະພາກັນແບບເກັບອອມຫັ້ນນະ ເກັບຫອມລອມລິບ ຫາເງິນສົ່ງມາໃຫ້ພໍ່ໃຫ້ແມ່ ຫາເງິນເພື່ອມາສ້າງຮາກຖານຊີວິດທີ່ດີຂຶ້ນຢູ່ຝັ່ງລາວເນາະພີ່ນ້ອງ. ເພາະວ່າຢູ່ຊ່ວງນີ້ພີ່ນ້ອງຝັ່ງໄທເພິ່ນກະແບບອ້າແຂນຮັບພີ່ນ້ອງລາວເຕັມທີ່ເນາະພີ່ນ້ອງ. ເພິ່ນບອກວ່າຄົນລາວນີ້ຫານິໄສດີເນາະ ວັດທະນະທຳ ການເວົ້າການຈາ ທຸກສິ່ງທຸກຢ່າງເຮົາຄ້າຍກັນຫັ້ນນະ. ສິ່ງທີ່ເປີດໃຈຮັບກ່ອນຄົນອື່ນກໍຄືຂໍໃຫ້ເປັນຄົນລາວເນາະ. ສາວຫຼ້າເຫັນແລ້ວສາວຫຼ້າປຶ້ມໃຈເດ້ ເພາະວ່າເພິ່ນບອກວ່າລາວກັບໄທພີ່ນ້ອງກັນຫັ້ນນະ ເວົ້າຈາກັນຮູ້ເລື່ອງ. ຄົນລາວບໍ່ເຄີຍສ້າງບັນຫາໃຫ້ກັບຄົນໄທເນາະ. ຄົນລາວເປັນຄົນທີ່ຮັກສະຫງົບ ຢູ່ແບບວ່າລຽບງ່າຍຫັ້ນນະ ເຮັດງານໄປອີ່ຫຍັງແບບນີ້ ຊິບໍ່ມັກບັນຫາ ຊິບໍ່ຄອຍແບບສ້າງບັນຫາໃຫ້ຄົນໄທອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ຟັງແລ້ວແບບຮູ້ສຶກແບບວ່າດີໃຈເນາະ. ພີ່ນ້ອງຊາວລາວທັງຫຼາຍທີ່ເຮັດງານຢູ່ຝັ່ງໄທ ກໍພາກັນແບບຮັກສາມາດຕະຖານນີ້ໄວ້ໃຫ້ດີເດີພີ່ນ້ອງ ເພາະວ່າເພິ່ນແບບວ່າຮັກເຮົາຫັ້ນນະ ຍ້ອງເຮົາຫັ້ນນະ ຊົມເຮົາວ່າເຮົາບໍ່ໄດ້ເຄີຍແບບວ່າສ້າງບັນຫາໃຫ້ເພິ່ນຫັ້ນນະ ເຮົາເປັນບ້ານພີ່ເມືອງນ້ອງທີ່ດີທີ່ສຸດສຳລັບເພິ່ນເນາະພີ່ນ້ອງເນາະ. ແລະ ພີ່ນ້ອງ ສາວຫຼ້າກໍມາໃຫ້ກຳລັງໃຈພໍ່ແມ່ພີ່ນ້ອງຝັ່ງລາວເນາະ ເຂົ້າໄປເຮັດງານຢູ່ໄທກໍໃຫ້ຖືກກົດລະບຽບເພິ່ນທີ່ສຳຄັນເນາະ ໃຫ້ຢູ່ໃນກົດໝາຍເພິ່ນ ໃຫ້ຢູ່ໃນກົດລະບຽບເພິ່ນເນາະ. ເຮົາເຂົ້າໄປເຮັດງານ ເຮົາກໍຕັ້ງໃຈຫາເງິນ ໃຫ້ຕັ້ງໃຈເກັບອອມເນາະ ສິ່ງໃດທີ່ເຮົາສາມາດແບບວ່າຄວ້າໄດ້ກໍຄວ້າໄວ້ເລີຍເນາະພີ່ນ້ອງເນາະ ເພື່ອອະນາຄົດທີ່ດີຂອງເຮົາເອງຫັ້ນນະພີ່ນ້ອງ. ເຮັດໃຫ້ເພິ່ນຮັກ ເຮັດໃຫ້ເພິ່ນໄວ້ໃຈເນາະ ເຮັດໃຫ້ເພິ່ນຄິດຮອດເຮົາຍາມທີ່ເຮົາຈາກ ດີກວ່າເຮັດໃຫ້ເພິ່ນແບບວ່າຢາກພັກສາຍໄລ່ສົ່ງເຮົາຫັ້ນນະພີ່ນ້ອງ. ຄິດຮອດເຮົາ ໃຫ້ເພິ່ນຄິດຮອດເຮົາຍາມເຮົາຈາກເພິ່ນຫັ້ນນະ ມັນເປັນສິ່ງທີ່ດີເນາະພີ່ນ້ອງເນາະ. ອັນນີ້ກໍຄືມິດຕະພາບທີ່ດີລະຫວ່າງເຖົ້າແກ່ກັບລູກນ້ອງເນາະພີ່ນ້ອງ. ໃນສ່ວນຕົວຂອງສາວຫຼ້າເນາະ ສາວຫຼ້າກໍຈາກມາກໍເປັນເວລາເກືອບ 3 ປີແລ້ວເດ້ ແຕ່ສາວຫຼ້າກໍຍັງມີຄວາມຮູ້ສຶກດີໆກັບຝັ່ງໄທເນາະ ທັງຝັ່ງໄທ ທັງພີ່ນ້ອງຝັ່ງໄທເພິ່ນກໍຮູ້ສຶກດີໆກັບສາວຫຼ້າເນາະ ລວມທັງເຖົ້າແກ່ເພິ່ນກໍຍັງແບບຮູ້ສຶກດີກັບສາວຫຼ້າເນາະ. ບາງຄັ້ງເພິ່ນກໍຍັງແບບໄດ້ມາຄອມເມັນໃນຊ່ອງຂອງສາວຫຼ້າເລີຍເນາະພີ່ນ້ອງ ກໍຍ້ອນວ່າເຮົາຍັງຄິດຮອດກັນ ຍັງມີຄວາມຮູ້ສຶກດີໆຕໍ່ກັນເນາະພີ່ນ້ອງເນາະ. ຈາກດີດີກວ່າຈາກບໍ່ດີເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າກະເວົ້າແລ້ວ ແລ້ວກໍເວົ້າຍາວເນາະພີ່ນ້ອງເນາະ. ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່. ສະບາຍດີ ສະຫວັດດີຄ່ະ.